ຈັນເຖິງເສົາເຮົາສອງຄົນກໍໄປສູ່ວຽກສູ່ງານຄືເກົ່າ ພີ່ນ້ອງເອີຍ. ນີ້ແຫຼະ ນີ້ແຫຼະ ຂ້ອຍກັບເມຍກໍພາລູກພາເມຍຍ່າງໄປຂຶ້ນລົດຢູ່ໝ່ອງລູກພີ່ເພິ່ນຈອດລົດໄວ້ພຸ້ນແຫຼະ ເພາະວ່າຫ້ອງຊອກຫ້ອງເຊົ່າຢູ່ນີ້ຊິບໍ່ມີໝ່ອງຈອດລົດເນາະ ເພາະວ່າມັນເປັນແອອັດ ແລ້ວກໍບໍ່ມີພື້ນທີ່ທີ່ເຂົາຈະໃຫ້ຈອດລົດເນາະ. ລູກພີ່ກໍເລີຍໄປພາກລົດໄວ້ຢູ່ພຸ້ນແຫຼະ ຢູ່ແຟດຕຳຫຼວດພຸ້ນທຸກຄົນເອີຍ ເພາະວ່າແຟດຕຳຫຼວດກັບໝ່ອງຂ້ອຍເຊົ່າຢູ່ນີ້ກໍບໍ່ໄດ້ໄກກັນທຸກຄົນເອີຍ. ກໍຊິຍ່າງແບບນີ້ທຸກມື້ທຸກວັນແຫຼະທຸກຄົນເອີຍເນາະ. ມື້ນີ້ບັນຍາກາດກໍຊິວ່າເຢັນໆແດ່ໜ້ອຍໜຶ່ງເນາະ ຂ້ອຍກໍຄຸມໜ້າຄຸມຕາ ແບບຄືຄັກນະທຸກຄົນເອີຍ ເພາະວ່າກໍໄຄແດ່ທຸກຄົນເອີຍ ໄຄກວ່າມັນຮ້ອນເນາະ ອາກາດມັນເຢັນໆຊ່ຳນີ້ພໍດີຢູ່ໄດ້ທຸກຄົນ. ສ່ວນວ່າວຽກສ່ວນວ່າງານຊ່າງໜຸ່ມກໍໄປເລື້ອຍໆທຸກຄົນ ງານເຮົາເຮັດເອງເມົາເອງກໍສະບາຍແດ່ໜ້ອຍໜຶ່ງເນາະ. ນັ່ງລົດກໍໃຊ້ເວລາແດ່ແຫຼະທຸກຄົນເອີຍ ເພື່ອຊິຮອດໜ້າງານ ກໍໜ້າງານຂ້ອຍກັບບ່ອນຂ້ອຍຢູ່ນີ້ກໍຫ່າງກັນເຕີບ ໄກກັນເຕີບເນາະ ເພາະວ່າຂ້ອຍຢູ່ອັນວິພາວະດີ 27 ເນາະ ສ່ວນວ່າໄຊງານຂ້ອຍກໍພຸ້ນແຫຼະ ຢູ່ຫ້ວຍຂວາງພຸ້ນທຸກຄົນເອີຍ. ກໍຍ່າງຂຶ້ນໄປຖ້າລົດກ່ອນ ລູກພີ່ເພິ່ນກຳລັງໄປເອົາລົດອອກມາເນາະ. ນີ້ແຫຼະ ຂ້ອຍກໍມາຖ້າລົດຢູ່ນີ້ປະຈຳທຸກມື້ເນາະ. ວຽກງານການສ້າງຊ່າງໜຸ່ມກໍ ຄັນວ່າມັນດຳເນີນການແບບວ່າເຮັດໄປແລ້ວ ເຮົາມີຜົນງານຕັ້ງບອກຕັ້ງເບີກແລ້ວ ຊ່າງໜຸ່ມກໍຊິບໍ່ດີ້ນບໍ່ລົນເນາະ. ນີ້ກໍຊິເປັນໄຊງານເກົ່າຂອງລູກພີ່ເພິ່ນເນາະ ແຕ່ເຮົາບໍ່ທັນຮູ້ຈັກກັນພຸ້ນແຫຼະທຸກຄົນເອີຍ. ຂ້ອຍກໍໄດ້ ຫຼັງຈາກເພິ່ນແລ້ວຈາກນີ້ແລ້ວ ເພິ່ນຈະໄປຫາງານໃໝ່ ແລ້ວຈັ່ງມາຮູ້ຈັກກັບຂ້ອຍເນາະ ຂ້ອຍຈັ່ງໄດ້ຍ້າຍມາຢູ່ນຳເພິ່ນ. ເອົາ ກໍມາຕໍ່ກັບວຽກງານເຮົາອີກເນາະ. ວຽກງານຂ້ອຍກໍ ຄັນຂ້ອຍເຮັດວຽກເຮັດງານແບບວ່າມີຜົນງານຕັ້ງບອກຕັ້ງເບີກແຫຼະ ຊ່າງໜຸ່ມຊິບໍ່ດີ້ນລົນທຸກຄົນເອີຍ. ຊິເຮັດຊ່ຳໃດ ເຮັດຊ່ຳໃດກໍເອົາຊ່ຳນັ້ນເນາະ ເຮັດໄດ້ຊ່ຳໃດກໍເອົາຊ່ຳນັ້ນຫັ້ນນະ. ບໍ່ໝາຍເຖິງຄວາມວ່າຊິວິ່ງເອົາຈົນວ່າເນາະ ເພາະວ່າມັນຊິເມື່ອຍ ມັນຊິບັ່ນທອນ. ງານທີ່ຊ່າງໜຸ່ມເຮັດນີ້ບໍ່ແມ່ນວ່າເມື່ອຍເດ້ທຸກຄົນເອີຍ. ບັດຄືເອົາຖອກເອົາທໍ່ ເອົາເຄາະເອົາຂອງຂຶ້ນນີ້ ຄືວ່າເມື່ອຍເມື່ອຍເນາະ. ຄັນວ່າເຮົາເອົາຂອງເອົາຫຍັງຂຶ້ນແລ້ວ ເຮົາເຮັດກໍສະບາຍທຸກຄົນ. ໜຶ່ງ ງານທີ່ຊ່າງໜຸ່ມເຮັດ ຊ່າງໜຸ່ມມັກເຮັດແບບນີ້ກະເພາະມັນເປັນອິດສະຫຼະເນາະ. ຂ້ອຍ ຄືວ່າຂ້ອຍຄິດວ່າຈະເອົາຈົບຊ່ຳນີ້ຊ່ຳນີ້ ຂ້ອຍເຮັດໄດ້ຊ່ຳນີ້ຊ່ຳນີ້ ຂ້ອຍກໍພໍແລ້ວເນາະ. ບໍ່ຕ້ອງເຮັດວ່າຊິວ່າວິ່ງເອົາຈົນວ່ານີ້ ບໍ່ເດ້ທຸກຄົນ. ຊ່າງໜຸ່ມຊິບໍ່ເປັນແນວນັ້ນເນາະ ແລະກໍບໍ່ຄືກັນກັບຜູ້ຮັບເໝົາຄົນອື່ນໆອີກ. ສຳລັບຜູ້ຮັບເໝົາຄົນອື່ນ ເຂົາກໍຊິວິ່ງຢ່າງດຽວເນາະ ເພາະເຂົາມີລູກນອກລູກນ້ອງ ມີລູກໄມ້ລູກມືເຂົາ.